ສະບາຍດີເນາະ, ມື້ນີ້ເຮົາຊິມາຮູ້ຈັກກັບເອື້ອຍສອນວິໄລເນາະ. ແຕ່ກ່ອນເອື້ອຍເພິ່ນມີບັນຫາເລື່ອງເປັນປະດົງ ແລ້ວກະມີບັນຫາເລື່ອງເປັນຄວາມດັນເນາະ ແລ້ວກະຕົ້ນໂຕບວມເນາະ ແລ້ວກະນອນບໍ່ຫຼັບເນາະແຕ່ກ່ອນ. ແຕ່ດຽວນີ້ເອື້ອຍເພິ່ນມີອາການດີຂຶ້ນເນາະ, ຢາກໃຫ້ເອື້ອຍແຊປະສົບການເນາະ ໃຫ້ຟັງວ່າ ແຕ່ກ່ອນເອື້ອຍມີບັນຫາກິນອີ່ຫຍັງເນາະ ຈຶ່ງດີຂຶ້ນເນາະ. ໂດຍ ເມື່ອກ່ອນຂ້າພະເຈົ້າເອງກໍມີບັນຫາເລື່ອງຍ່ຽວໄຂ່ຫຼັງເນາະ, ໄຂ່ຫຼັງອັກເສບ ແລ້ວກະຕົ້ນໂຕລ່າເຫຼືອງ ແລ້ວກະເຮັດໃຫ້ນອນບໍ່ຫຼັບເນາະ. ໄປຫາໝໍມາ ໝໍກໍໃຫ້ຢາເນາະ ອັນຢາລົດຄວາມດັນນະເນາະ, ກໍພໍແຕ່ສ່ຳນັ້ນ. ແລ້ວກໍມີທ່ານໜຶ່ງແນະນຳໃຫ້ເຮົາກິນເຊຊາມິນເນາະ ກັບນ້ຳດຳນີ້ ເຮົາກໍໄດ້ຊື້ມາກິນເນາະ, ກິນໄປປະມານອັນ 30 ແຄບຊູນເນາະ, ຮູ້ສຶກວ່ານອນກໍໄດ້ ແລະ ສຸຂະພາບກໍຄ່ອຍດີຂຶ້ນເນາະ. ທີ່ວ່າຈາກວ່າຕົ້ນໂຕລ່າເຫຼືອງກໍດີເນາະ, ທີ່ປັດຈຸບັນນີ້ກໍແຂງແຮງເນາະ. ຖ້າທ່ານໃດມີບັນຫາທີ່ວ່າຄືຂ້າພະເຈົ້າເລົ່າມາເນາະ, ຖ້າວ່າເຫັນຄລິບນີ້ກໍຢາກໃຫ້ລອງມາກິນມາໃຊ້ນຳກັນເນາະ, ເພາະວ່າມັນໄດ້ຜົນນະ. ເຈົ້າ ເປັນຈັ່ງໃດເນາະ ກໍໄດ້ຍິນເອື້ອຍເພິ່ນແຊປະສົບການໄປແລ້ວເນາະ. ຖ້າທ່ານໃດມີບັນຫາຄືເອື້ອຍເພິ່ນ ເຫັນວ່າຄືເອື້ອຍເພິ່ນເວົ້າມາເນາະ ກໍຢາກເອົາໄປກິນໄປໃຊ້ ກໍອິນບັອກສອບຖາມມາໄດ້ເນາະ. ສຸດທ້າຍນີ້ກໍຂໍຂອບໃຈເອື້ອຍສອນວິໄລເນາະ. ສະບາຍດີ.